ສນີ້ອາການໜັກແຮງ, ຍ່າງຈົນບໍ່ໄດ້, ຕ້ອງໄດ້ຫາມ. ຜົນຈາກໝອນຮອງກະດູກທັບເສັ້ນປະສາດ ເຮັດໃຫ້ເສັ້ນປະສາດເສຍຫາຍ ແລະ ກ້າມເນື້ອອ່ອນແຮງ. ເຂົ້າຫ້ອງເລີຍ ເຂົ້າຫ້ອງເລີຍ. ໂອ້ ເປັນຈັ່ງໃດນໍ ຄືວ່າໄດ້ຫາມກັນມາ ຍ່າງບໍ່ໄດ້ເລີຍບໍ່ອ້າຍ? ແມ່ນລະເຈົ້າ ຍ່າງບໍ່ໄດ້. ຍ່າງບໍ່ໄດ້. ແມ່ນລະ ຂາແອວລົງພຸ້ນລະເນັ່ງບໍ່ໄດ້ເລີຍ. ເນັ່ງບໍ່ໄດ້ເລີຍ. ເຈົ້າ. ເປັນດົນປານໃດລະ? ເປັນລະ ເລີ່ມເປັນແຕ່ເດືອນ 1 ມາ ແຕ່ວ່າຍ່າງບໍ່ໄດ້ແທ້ແມ່ນເດືອນ 7 ເດືອນ 7 ມາຫາເດືອນ 8 ນີ້ຍ່າງບໍ່ໄດ້ເລີຍ. ປະມານເດືອນປາຍ. ເດືອນປາຍ ເຈົ້າ. ເປັນຈັ່ງໃດຕອນນີ້ນີ້ ມຶນເລີຍບໍ່ຄັບ? ມຶນຂາ ມຶນໄປເລີຍ ຕີນ ໄປຫາປາຍຕີນເລີຍ ມຶນເລີຍ. ຍົກບໍ່ໄດ້ ຍ່າງບໍ່ໄດ້ເລີຍເນາະ. ເຈົ້າ ເຈົ້າ ເຈົ້າ. ມືເດ? ມືກໍມຶນ. ໂອ້ ຈົນໄດ້ຫາມສອງມາມື້ກີ້ນີ້ ເພິ່ນຍ່າງບໍ່ໄດ້ເລີຍ. ອາການອັນນີ້ເຂົາວ່າ ຕາມເບິ່ງໃນຟິມ MRI ຂອງເພິ່ນນີ້ ເພິ່ນມີບັນຫາໝອນຮອງກະດູກທັບເສັ້ນປະສາດແອວ ແລ້ວກະມີບັນຫາໝອນຮອງກະດູກທັບເສັ້ນປະສາດຄໍ ອາການໜັກຈັ່ງຊີ້. ກະຊິໃຊ້ເວລາຮັກສາຢູ່ປະມານ 3 ຫາ 4 ຄັ້ງພຸ້ນລະ. ບາດນີ້ມີແຕ່ເຮົາຊິເຫັນຈັ່ງຊີ້ເນາະ ແລ້ວເຮົາຊິທຳການຮັກສາໃຫ້ເພິ່ນໂດຍການຈັດກະດູກເນາະ. ບາດນີ້ ແລ້ວອາການຊິເປັນແນວໃດ ມາຕິດຕາມກັນເຈົ້າ. ໄປ ໄປເດີ. ເນື່ອງຈາກອາການໜັກຫຼາຍ ແລະ ຕ້ອງມາຮັກສາຫຼາຍຄັ້ງ. ສະນັ້ນ ຕິດຕາມ EP 2.